ອ້າວ ນ້ອງລິນ ດຶງຫຍ້າລົ້ມເລີຍ. ເອົາ ກາບສະບາຍດີເນາະ ພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ທາງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງອີກແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະທາງນ້ອງທົງກະມາແຕ່ເຮັດວຽກເນາະ ຫາກະເພິ່ງມາຮອດ ພໍ່ແມ່ພີ່ນ້ອງເອີຍ ກະເລີຍມາຖ່າຍຄລິບໃຫ້ແມ່ FC ໄດ້ຮັບຊົມເນາະ ພໍ່ແມ່ພີ່ນ້ອງ. ໂດຍ ເອົາ ມື້ກ່ອນນີ້ກະທາງນ້ອງທົງກະໄດ້ພັກວຽກ ມື້ອັນທີ່ອັນນັ້ນເນາະ ທີ່ອັນທາງນ້ອງທົງອັນລ້ຽງອັນນັ້ນ ແມ່ເຖົ້າເນາະ ກັບພໍ່ເຖົ້າລ້ຽງ ແມ່ນ ຊື້ຊີ້ນໝູໄປລາບ ແມ່ນ ຊື້ຊີ້ນໝູເມືອລ້ຽງພໍ່ເຖົ້າ ຕອນທີ່ນ້ອງທົງພັກວຽກມື້ນັ້ນເນາະ ພໍ່ແມ່ພີ່ນ້ອງ. ພໍດີທາງແມ່ເຖົ້າເພິ່ນກະ ແມ່ເຖົ້າຄຳເນາະ ລາວໃຫ້ຊື້ປາດຸກມາໃຫ້ພ້ອມເນາະ ທາງນ້ອງທົງກະຊື້ເອົາໄປໃຫ້ ແຕ່ວ່າກະບໍ່ໄດ້ຖ່າຍຄລິບໃຫ້ແມ່ FC ໄດ້ຮັບຊົມເນາະ ພໍ່ແມ່ພີ່ນ້ອງ ກະຕ້ອງຂໍໂທດຂໍອະໄພເດີເນາະ ພໍ່ແມ່ພີ່ນ້ອງເນາະ. ກະພໍດີທາງນ້ອງທົງກະ ມື້ນັ້ນກະມັນຄ່ຳແດ່ເນາະ ກະເລີຍບໍ່ໄດ້ໄປທາງນັ້ນ ມີແຕ່ຖ່າຍຕອນກິນເຂົ້າຢູ່ເຮືອນພໍ່ເຖົ້າ ແລ້ວກະແມ່ເຖົ້າເນາະ ພໍ່ແມ່ພີ່ນ້ອງເນາະ. ແຕ່ກະບໍ່ໄດ້ໄປຖ່າຍເອົາແມ່ຕູ້ຄຳເນາະ ພໍ່ແມ່ພີ່ນ້ອງ ມີແຕ່ທາງອື່ນເພິ່ນເນາະ ຖ່າຍເອົາແມ່ຕູ້ຄຳ ເພາະວ່າຊ່ວງນີ້ກະທາງນ້ອງທົງກະບໍ່ໄດ້ຄ່ອຍໄດ້ໄປເຕົາຖ່ານແດ່ ມີແຕ່ວ່າງໆ ແລ້ວກະໄດ້ໄປເນາະ. ຊ່ວງນີ້ກະເຕັກແຫຼະເນາະ ທາງນ້ອງທົງກະເຮັດວຽກຕະຫຼອດເນາະ ພໍ່ແມ່ພີ່ນ້ອງ ກະບໍ່ໄດ້ຮູ້ວ່າທາງເຕົາຖ່ານເພິ່ນເປັນຈັ່ງໃດແດ່ເນາະ ພໍ່ແມ່ພີ່ນ້ອງເນາະ. ກະທາງນ້ອງທົງກະຄາວຽກຢູ່ແບບນີ້ແຫຼະເນາະ ພໍ່ແມ່ພີ່ນ້ອງ ມາກະ 5 ໂມງແລ້ວ ຄ່ຳແລ້ວເນາະ ກະລີບມາຫາເຮັດຢູ່ເຮັດກິນ ແລ້ວກະມາຫົດຜັກຫົດຫຍ້າຢູ່ໃນເຮືອນເນາະ ພໍ່ແມ່ພີ່ນ້ອງ ກະຫາເງິນໄປເນາະ ພໍ່ແມ່ພີ່ນ້ອງເນາະ. ໂດຍທາງນ້ອງທົງກະບໍ່ຮູ້ວ່າທາງເຕົາຖ່ານເພິ່ນເປັນຈັ່ງໃດແດ່ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະວ່າງຈັ່ງໄດ້ໄປເນາະ ບໍ່ວ່າງກະບໍ່ໄດ້ໄປເນາະ ມີແຕ່ນ້ອງສາວເພິ່ນຢູ່ເຮືອນ ເພິ່ນກະທ້ອງແກ່ແຮງແລ້ວ ນ້ອງສາວເພິ່ນກະໄປໃສບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນໄປໃສກະຍາກ ຈົນເອົານ້ອງລິນເພິ່ນມາຊ່ອຍວຽກແຫຼະເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະມື້ໄດ້ພັກກ່ອນເດີເນາະ ຈຶ່ງຊິໄດ້ໄປເຕົາຖ່ານອີກເນາະ ພໍ່ແມ່ພີ່ນ້ອງເນາະ. ພໍດີທາງພໍ່ເຖົ້າລາວເຮັດຕັ່ງ ຫຼື ຕຽງໃຫ້ເນາະ ພໍ່ແມ່ພີ່ນ້ອງເນາະ. ທາງພໍ່ເຖົ້າລາວເຮັດຕຽງໃຫ້ ທາງນ້ອງທົງກະເລີຍຊື້ຊີ້ນໝູມາລາບສູ່ພໍ່ເຖົ້າກິນເນາະ ພໍ່ແມ່ພີ່ນ້ອງ. ແຕ່ກະພໍດີທາງນ້ອງທົງກະຄາວຽກ ຊ່ວງນີ້ກະບໍ່ໄດ້ໄປໃສເນາະ ພໍ່ແມ່ພີ່ນ້ອງເນາະ ກະຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ. ກະຄືຊິຮູ້ດີເນາະ ພໍ່ແມ່ພີ່ນ້ອງ ເຮັດວຽກເຮັດງານແລ້ວກະໄປໃສກະບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ. ກະຕ້ອງເຮັດວຽກ ມັນຕ້ອງເວລາເປັນເວລາ ໂມງເປັນໂມງເນາະ. ກະເຮັດວຽກຢູ່ ກະຊິໄປຫັ້ນໄປນີ້ກະບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເຮັດວຽກກະບໍ່ແມ່ນມັນເບົາໆເນາະ ກະໜັກເນາະ ພໍ່ແມ່ພີ່ນ້ອງເນາະ. ຜູ້ເພິ່ນບໍ່ເຮັດວຽກເຮັດງານກະຄືຊິບໍ່ຮູ້ເນາະ ພໍ່ແມ່ພີ່ນ້ອງ. ທີ່ທາງນ້ອງທົງ ຜູ້ທີ່ເພິ່ນ ທີ່ນ້ອງທົງເຮັດວຽກນີ້ກະຄືໜັກແຮງເນາະ ພໍ່ແມ່ພີ່ນ້ອງເນາະ ກະຖືວ່າເມື່ອຍແຮງ ກະທົນເອົາເນາະ ພໍ່ແມ່ພີ່ນ້ອງເນາະ. ເຮັດວຽກບໍ່ແມ່ນມັນງ່າຍໆເນາະ ເຮັດອີ່ຫຍັງກະໜັກເບິດນັ້ນແຫຼະເນາະ. ກະທາງນ້ອງທົງກະທົນເອົາ ພໍ່ແມ່ພີ່ນ້ອງເອີຍ. ໂດຍ ແຕ່ລະຄົນເຂົາກະເຮັດວຽກກະບໍ່ມີອັນໃດເບົາເນາະ ມີແຕ່ໜັກເບິດນັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ໂດຍ ເອົ້າ ມື້ນີ້ກະເລີ່ມຄ່ຳແລ້ວເນາະ ນ້ອງລິນກັບນ້ອງສາວເພິ່ນກະຊ່ອຍກັນເສຍຫຍ້າຢູ່ຕອນນີ້ເນາະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ທາງນ້ອງທົງກະເປີດຄລິບແທນນ້ອງສາວເພິ່ນ ພໍ່ແມ່ພີ່ນ້ອງເນາະ. ເອົ້າ ດຽວໄປເບິ່ງນຳກັນ ພໍ່ແມ່ພີ່ນ້ອງ ໄປຮັບຊົມນຳກັນເນາະ ວ່າເປັນຈັ່ງໃດ ໄປກັນເລີຍເນາະ. ເອົ້າ ບາດນີ້ເນາະ ໂອ້ ນ້ອງລິນກັບນ້ອງສາວເພິ່ນກະພາກັນຢູ່ນີ້ຢູ່ເນາະ. ເອົ້າ ສະບາຍດີນ້ອງສາວ. ສະບາຍດີເດີ FC ເບິດສູ່ຜູ້ສູ່ຄົນ. ເອົ້າ ສະບາຍດີນ້ອງລິນ. ສະບາຍດີ ນ້ອງລິນ. ໃສ ໜຶ້ງເຂົ້າແລ້ວນ້ອງລິນ. ເພິ່ນຄ້າງໝາກເຂົ້າປະໄວ້ ເພິ່ນກໍມາເຮັດອັນນີ້. ເອົ້າ ທາງນ້ອງທົງກະຄາວຽກເນາະ ທາງເຕົາຖ່ານເພິ່ນເປັນຈັ່ງໃດກະບໍ່ຮູ້ ທາງນ້ອງທົງກະໄດ້ ກະບໍ່ມີໂທລະສັບອີ່ຫຍັງຕິດຕໍ່ຫາແດ່ເນາະ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ກະຄາວຽກເນາະ ບໍ່ໄດ້ໄປໃສ ພໍ່ແມ່ພີ່ນ້ອງເອີຍ. ນ້ອງລິນເພິ່ນມາກະຊ່ອຍວຽກແຄ່ນີ້ແຫຼະ ນາຍທົງ. ມື້ທີ່ນ້ອງທົງພັກວຽກນີ້ກະ ທາງແມ່ເຖົ້າເພິ່ນກະ ໃຫ້ຊື້ປາເນາະ ທາງນ້ອງທົງກໍຊື້ມາ ຊື້ປາດຸກ 20 ພັນ ເພິ່ນບອກວ່າ ແມ່ນ ໃຫ້ຊື້ມາໃຫ້ເພິ່ນເນາະ. ປາດຸກກໍ ໂອ້ ໂຕໃຫຍ່ແຫຼະ ມັນໄດ້ສອງໂຕເນາະ ໂຕບັກໃຫຍ່ໜຶ່ງ. ໂດຍ. ກະທາງນ້ອງທົງກໍຊື້ໃຫ້ຢູ່ເນາະ ຄະແນນວ່ານ້ອງທົງໄປຫັ້ນໄປນີ້ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ແມ່ FC ເພິ່ນໄດ້ຮັບຊົມເນາະ. ໂດຍ. ຜັກຫຍ້າກໍເລີ່ມຂຽວຂຶ້ນຄັກເລີຍທຸກຄົນ. ທາງນ້ອງທົງກໍບໍ່ຄ່ອຍໄດ້ຖ່າຍຄລິບແມ່ເຖົ້າຄຳປານໃດເນາະ ທາງນ້ອງທົງກໍຊື້ນັ້ນຊື້ນີ້ໃຫ້ ກໍບໍ່ໄດ້ຖ່າຍຄລິບໃຫ້ແມ່ FC ເພິ່ນໄດ້ຮັບຊົມເນາະ. ຊື້ນ້ຳອອກນ້ຳອ້ອຍໃຫ້ເພິ່ນກໍຊື້. ແມ່ນ ຄະແນນນ້ອງທົງໄດ້ໄປເຕົາຖ່ານ ຊື້ໃຫ້ເບິດນັ້ນແຫຼະ ສິ່ງທີ່ແມ່ເຖົ້າຢາກໄດ້ ທາງນ້ອງທົງກໍຊື້ໃຫ້ເບິດນັ້ນແຫຼະເນາະ. ແຕ່ວ່ານ້ອງທົງກໍບໍ່ໄດ້ຖ່າຍຄລິບໃຫ້ແມ່ FC ເພິ່ນໄດ້ຮັບຊົມເນາະ. ເຮັດແນວໃດກໍເປັນແມ່ເຖົ້າເນາະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກໍຊິມາຊ່ອຍນ້ອງລິນເພິ່ນເຮັດເສຍຫຍ້າ ຕອນນີ້ກໍເລີ່ມຄ່ຳແລ້ວເນາະ ເຮັດແນວໃດເນາະ. ທາງນ້ອງທົງກໍເລີ່ມສ້າງຕົນສ້າງໂຕເນາະ ພໍ່ແມ່ພີ່ນ້ອງ. ແຕ່ກ່ອນນີ້ທາງນ້ອງທົງກໍບໍ່ວ່າເນາະ ວ່ານ້ອງທົງເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍ. ກະທາງນ້ອງທົງກະ ຕອນນີ້ກະພະຍາຍາມເຮັດໃຫ້ເຕັມທີ່ເນາະ ກະສິ່ງໃດທີ່ເຮົາເຮັດໄດ້ ມາແຕ່ວຽກເຮົາເຮັດໄດ້ ເຮົາກະເຮັດເນາະ. ເມື່ອກ່ອນ ຕອນນີ້ກັບເມື່ອກ່ອນມັນບໍ່ຄືກັນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເອົ້າ ໂອ້ ທາງນ້ອງລິນເພິ່ນກະກຳລັງຫຼົກຫຍ້າ ຊ່ວງອັນນັ້ນມັນແດດເນາະ ພໍ່ແມ່ພີ່ນ້ອງເນາະ ຊ່ວງເວັນໆມັນແດດແດ່. ໂອ້ ຜັກໝາກບວບອີ່ຫຍັງກະເລີ່ມຂຶ້ນເບິດແລ້ວເນາະ ພໍ່ແມ່ພີ່ນ້ອງ. ໝາກແຕງບໍ ໝາກບວບມັນ ມັນຖືກອັນອີ່ຫຍັງສະບໍ່ຮູ້ເນາະ ພໍ່ແມ່ພີ່ນ້ອງ. ສຽມກໍມີອັນດຽວເນາະ ພໍ່ແມ່ພີ່ນ້ອງເນາະ. ດຽວທາງນ້ອງທົງຊິເປັນຜູ້ເສຍ ແລ້ວໃຫ້ນ້ອງລິນເພິ່ນສາງຫຍ້າເອົາກໍໄດ້ມະ. ມາ ເອົານ້ອງລິນ ຊ່ອຍກັນ. ກໍສະບາຍດີອີກຄັ້ງເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ເພິ່ງເລີກມາແຕ່ວຽກເລີຍນີ້ກໍໄດ້. ສ່ວນນ້ອງລິນກໍເຮັດວຽກມື້ນີ້ກັບຂ້ອຍທຸກຄົນເອີຍ ພາກັນຖູຕຽງມັນ. ໂອ້ ຜັກໝາກແຕງກໍເລີ່ມຂຽວແລ້ວເນາະ ອີ່ທົງເນາະ. ໃຫ້ນ້ອງລິນໄປນັ່ງສາງທາງໜ້າກໍໄດ້. ຊ່ອຍກັນເຮັດ. ພີ່ນ້ອງລິນ ເຈົ້າມານັ່ງຢູ່ຂ້າງພີ່ກໍໄດ້ພີ່ ສາວທາງນີ້ ສ່ວນອ້າຍທົງນັ້ນກໍຖູດຂຶ້ນໄປອີກ. ໂອເຄ ຜູ້ທາງອ້າຍທົງກັບນ້ອງລິນພຸ້ນເນາະ ໃສ່ເສື້ອສີດຳເລີຍເນາະ ນ້ອງລິນກັບອ້າຍທົງນີ້ ອ້າຍທົງໃສ່ເສື້ອແຂນຍາວ. ອັນນີ້ອັນປົກກັນ ນ້ອງລິນ ອ້າຍທົງວ່າ ນ້ອງລິນເພິ່ນດຶງອັນນັ້ນເອົາເນາະ ແນວປົກອັນນັ້ນ ຕົ້ນບັກນາວ. ປ້າ ນ້ອງລິນຊ່ອຍວຽກໄດ້ຫຼາຍເຕີບມື້ນີ້ກະ. ໂອ້ ເບ້ຍໝາກແຕງກໍເລີ່ມຂຶ້ນແລ້ວເນາະ ອີ່ທົງເນາະ. ດຽວຂ້ອຍໄປເບິ່ງໝໍ້ເຂົ້າກ່ອນ. ເລີ່ມທ້ອງໃຫຍ່ຂຶ້ນນັບມື້ລະຍ່າງຍາກເລີຍທຸກຄົນເອີຍ. ປ້າ ທຸກຄົນ ເລີກວຽກມາກະເຮັດເສຍຫຍ້າຕອນຄ່ຳເລີຍເນາະ ກັບນ້ອງລິນເພິ່ນພຸ້ນ. ນ້ອງລິນຊ່ອຍອ້າຍທົ່ງເພິ່ນ. ໝາກແຕງກະເລີ່ມງາມແລ້ວ ໝາກແຕງກະ ຖາງອອກໄປນີ້. ນ້ອງລິນເປັນຄົນເສຍ. ລະວັງສັບຕົ້ນໝາກແຕງໄດ໋ທົ່ງ ໄອ້ທົ່ງ. ໂອ້ ຕົ້ນໄມ້ກໍເລີ່ມໃຫຍ່ຂຶ້ນນັບມື້ເນາະ ໄອ້ທົ່ງເນາະ. ພຸ້ນເລີຍ ຕົ້ນໄມ້ກໍເລີ່ມໃຫຍ່ຂຶ້ນນັບມື້ເນາະ. ມັນຊິບໍ່ເຫັນຮຸ່ງເລີຍ ເພາະວ່າມັນຄ່ຳເລີຍ. ອ້າວ ນ້ອງລິນ ດຶງຫຍ້າລົ້ມເລີຍ ດຶງຮາກຫຍ້າ. ເຄືອນ້ຳຫຍ້າຍຸບ. ນ້ອງລິນເພິ່ນຍັງບໍ່ໄດ້ອາບນ້ຳ. ເຮັດແລ້ວກໍໄປອາບນ້ຳໜ້ອຍທົ່ງເນາະ. ລົກເອົາແຄ່ນີ້ນະ. ປາໂທ້ ນ້ອງລິນກັບໄອ້ທົ່ງເພິ່ນຈັດການມື້ນີ້ ແປນເລີຍ. ດຽວທາງນ້ອງສາໄປປິດຕູ້ກ່ອນ ປິດຕູ້ຮົ້ວກ່ອນ. ເອົາ ເຮັດໄປເທື່ອລະໜ້ອຍເນາະ ດຽວມັນກໍແລ້ວແຫຼະແຖວນີ້. ໝ່ອງວ່າງຊິໄປເຕົາຖ່ານອີກເນາະ ຖ້າວ່ານ້ອງທົ່ງວ່າງ. ຊ່ວງນີ້ກໍຍັງບໍ່ວ່າງເນາະ ພໍ່ແມ່ພີ່ນ້ອງ. ດຽວເບິ່ງມື້ອື່ນນີ້ຊິໄດ້ໄປບໍ່ວຽກເນາະ ເພາະວ່າເຄື່ອງມັນກໍແບບຊິເບິດແລ້ວ. ອັດໃກ້ຊິເບິດແລ້ວ ກໍ ທາງເບິ່ງເຈ້ເພິ່ນຫັ້ນແຫຼະ ວ່າເຈ້ເພິ່ນຊິໃຫ້ໄປບໍ່ມື້ອື່ນເນາະ. ພວກນ້ອງລິນເພິ່ນ ເຮັດວຽກບໍ່ມີພັກເນາະ ແຕ່ວ່າເຄື່ອງເບິດກໍບາງເທື່ອກໍ ພັກ ໄດ້ພັກແດ່. ໂດຍ ມີແຕ່ພັກວັນສິນສ່ວນຫຼາຍເນາະ ວັນເສົາ ໂດຍ ວັນທິດນີ້ບໍ່ໄດ້ພັກເນາະ ພໍ່ແມ່ພີ່ນ້ອງເນາະ. ກະຄລິບກະບໍ່ໄດ້ໄປຖ່າຍທາງແມ່ເຖົ້າເນາະ ພໍ່ແມ່ພີ່ນ້ອງເນາະ. ສ່ວນຫຼາຍ ໂດຍ ທາງນ້ອງທົ່ງກະບໍ່ຄ່ອຍໄດ້ຖ່າຍທາງແມ່ເຖົ້າຄຳເນາະ. ໂດຍ ມີຂອງຢູ່ຂອງກິນອີ່ຫຍັງກະມີແຕ່ເອົາໄປໃຫ້ເລີຍເນາະ ພໍ່ແມ່ພີ່ນ້ອງເນາະ. ກະບໍ່ໄດ້ຖ່າຍຄລິບຈັ່ງຊັ້ນຈັ່ງຊີ້ເນາະ ພໍ່ແມ່ພີ່ນ້ອງ. ໂດຍ ໄປເລີຍນ້ອງລິນ. ໂອ້ ນ້ອງລິນເພິ່ນ ຕົ້ນໝາກນາວກໍເລີ່ມໃຫຍ່ເນາະ. ປາໂທ້ ດຽວທາງນ້ອງສາເປີດແຟດກ່ອນເດີ ໂອ້ ແຈ້ງແລ້ວເປີດແຟດເດ້. ທາງນັ້ນຍັງ ບໍ່ຮູ້ວ່າມີຜູ້ເຂົ້າໄປຖ່າຍແມ່ເຖົ້າເພິ່ນຫຼືບໍ່ເນາະ ແມ່ເຖົ້າຄຳດອກເນາະ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າມີຜູ້ເພິ່ນໄປຖ່າຍແມ່ເຖົ້າຄຳຫຼືບໍ່ ກະບໍ່ຮູ້ວ່າແມ່ເຖົ້າເພິ່ນເປັນຈັ່ງໃດແດ່ເນາະ. ຊ່ວງນີ້ທາງນ້ອງທົ່ງກະບໍ່ໄດ້ໄປຫາເລີຍເນາະ ພໍ່ແມ່ພີ່ນ້ອງ. ໂດຍ ຄາວຽກ ມີແຕ່ຄ່ຳມາແລ້ວກະມາເຮືອນ. ໂດຍ ໂອ້ ປາໂທ້ ຫຍັງ ໝາກແຕງງາມແຮງ ຂຽວອື່ນໆຢູ່ ເລີ່ມໂຕຂຶ້ນ. ມັນຫຼາຍໂພດເລີຍ ມັນຖີ່ເນາະ ຫຼືວ່າຕ້ອງແບ່ງອອກບໍ່ ໄອ້ໂທ? ກໍໄດ້ແບ່ງອອກແລ້ວ ມັນຫຼາຍ. ໂດຍ ດຽວຂ້ອຍຊິແບ່ງອອກກັບນ້ອງລິນດອກ. ແລ້ວກະພວນດິນໃຫ້ມັນຟູໆໜ້ອຍເດີ ດິນມັນແຂງເລີຍ. ໂດຍ ຢ້ານມັນບໍ່ງາມເນາະ. ໂດຍ ໂອ້ ຫຍ້າທາງນັ້ນກໍຂຶ້ນເດ້ ອ້າຍທົ່ງໄປເສຍທາງນັ້ນ ທາງເບ້ຍໝາກຜັກນີ້ເດ້. ໂອ້ ນ້ອງລິນກັບໄອ້ທົ່ງ ເອົາໄຟໂທລະສັບນີ້ແຫຼະເຍືອງ ເຫັນຮຸ່ງຢູ່ດອກເນາະ ໄອ້ທົ່ງເນາະ ໄຟໂທລະສັບກະ. ໂອ້ ນ້ອງລິນຊ່ອຍອ້າຍທົ່ງເພິ່ນ ລະວັງໄມ້ແທງເດີນ້ອງລິນເດີ. ໂອ້ ຊ່ອຍກັນສອງຄົນ ອ້າຍທົ່ງກັບນ້ອງລິນເນາະ ເລີຍ. ຕົ້ນໄມ້ກໍເລີ່ມໃຫຍ່ແລ້ວ ຕົ້ນດອກໄມ້ກະ. ໂອ້ ດຽວທາງນ້ອງສາຕັ້ງກ້ອງຫຍັບເຂົ້າໄປອີກກ່ອນ ຊິບໍ່ເຫັນອ້າຍທົ່ງກັບນ້ອງລິນເພິ່ນເຮັດວຽກເນາະ. ໂອ້ ເລີກວຽກມາກະເຮັດວຽກຢູ່ເຮືອນຄືເກົ່າ ອ້າຍທົ່ງ. ໂອ້ ເອົ້າ ນ້ອງລິນຫງາຍຫຼັງອີກແລ້ວ ດຶງຫງາຍຫຼັງອີກແລ້ວນ້ອງລິນ. ຕົວນັ້ນມັນດຶງບໍ່ໄດ້ກໍບໍ່ຕ້ອງເອົາ ມັນກໍບໍ່ຕ້ອງລວກມັນ ເຄືອຍານາງໄວ້ເດີ. ອ້າຍທົ່ງສັບແລ້ວບໍ່ທັນເລີຍ ລືມບອກ. ດຽວມັນກໍເກີດໃໝ່. ໂດຍ ຕາມແຄມຮົ້ວເຮົາກໍມີຢູ່ດອກນ້ອຍທົ່ງເນາະ ເຄືອຍານາງເຕັມຢູ່. ຫຍ້ານະຂຶ້ນໄວອີ່ຫຼີຫຍ້າ. ເພາະວ່າເຮົາຫົດນ້ຳມັນເດ້ລະ. ຫົດນ້ຳມັນ ຜັກມັນບໍ່ຂຶ້ນ. ຫົດນ້ຳມັນແລ້ວມັນກະເຕີບໂຕຂຶ້ນໄວໆ ຫຍ້າກະ ຫຍ້າກິນນ້ຳຜັກເບິດເລີຍ ຫຍ້າກິນປຸຍ ຫຍ້າກິນຫຍັງເບິດເລີຍ. ໂອ້ ອ້າຍທົງກັບນ້ອງລິນ ຊ່ອຍກັນນີ້ແຫຼະ. ນ້ອງລິນກໍຊ່ອຍອ້າຍ. ລະວັງສຽມຖືກກັນເດີ. ເສຍຫຍ້າຕອນແລງເນາະ ຄ່ຳແລ້ວ ແລງຫາກໍບໍ່ແລງແລ້ວ ຄ່ຳແລ້ວເນາະ ອີ່ທົງເນາະ ມືດແລ້ວ. ຖ້າ ໂຕທີ່ສັບຫັ້ນນະ ໂຕບໍ່ທັນໄດ້ສັບນີ້ບໍ່ຟ້າວຫຼົກ ບໍ່ຟ້າວອັນນັ້ນມັນ. ດຽວໃຫ້ອ້າຍທົງສັບກ່ອນ ນ້ອງລິນຈຶ່ງຫຼົກກໍໄດ້. ຖ້າເຮັດຕອນແດດມັນຮ້ອນແຮງ ຢ້ານວິນຫອກວິນຫົວຕອນແດດກະ ເຮັດຕອນແລງເອົາເນາະ. ໂອ້ ເສຍຫຍ້າຕອນແລງ ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງລິນ ແລະ ອ້າຍທົງແດ່ເດີ ແມ່ FC ເບິດສູ່ຜູ້ສູ່ຄົນ. ເລີກວຽກມາກໍເຮັດວຽກຢູ່ເຮືອນຄືເກົ່າ. ໂອ້ ກໍຄືເຫັນເນາະ. ໂດຍ ມາກໍຢູ່ເຮືອນເຮັດວຽກແຖວນີ້ແຫຼະ. ໂດຍ ບໍ່ໄດ້ໄປເຕົາຖ່ານເລີຍ ກໍຢາກໄປຢູ່ຈັກມື້ເນາະ ພີ່ນ້ອງ. ໂດຍ ຖ້າມື້ພັກວຽກກ່ອນຈຶ່ງໄປເນາະ ອ້າຍທົງ. ແມ່ນ ໄປເບິ່ງວ່າຂຸມເຕົາຖ່ານເພິ່ນເປັນຢູ່ຈັ່ງໃດ. ທາງນ້ອງສາວກໍບໍ່ໄດ້ໄປດົນແຫຼະ ຊ່ວງນະເຜົາຖ່ານນະໄປທຸກມື້ທຸກມື້ເນາະ ອ້າຍທົງ. ແມ່ນ ແຕ່ຊ່ວງນີ້ທາງອ້າຍທົງເພິ່ນເຮັດວຽກຢູ່ໂຮງງານ ແລ້ວກໍເລີຍບໍ່ໄດ້ໄປທຸກມື້ແລ້ວບັດນີ້. ມື້ນັ້ນກໍເຮັດລາບໃຫ້ອັນທາງພໍ່ເຖົ້າແມ່ເຖົ້າກິນ ກະຊື້ປາດຸກພັນໃຫ້ແມ່ເຖົ້າຄຳນຳ ສອງໂຕເນາະ ພໍ່ແມ່ພີ່ນ້ອງ. ສອງໂຕ 20,000 ເນາະ. ວັນສິນກະວິດໄປຈັກມື້ວະ ກະຍັງບໍ່ດົນປານໃດເນາະ. ໂດຍ ກະຍັງບໍ່ດົນປານໃດດອກ ເພາະວ່າພັກວັນສິນກະຍັງບໍ່ໄດ້ດົນປານໃດດອກ ຜ່ານວັນສິນມານີ້ກະໄດ້. ໂດຍ ໂອ້ ນະ ນ້ອງລິນ ນະ ໝູ່ນັ້ນກໍມີ ອ້າຍທົງເພິ່ນເປັນຄົນເສຍ ທາງນ້ອງລິນເພິ່ນເປັນຄົນຮຸກຫຍ້າເນາະ. ຊ່ອຍກັນເຮັດນີ້ແຫຼະ. ບໍ່ ມັນບໍ່ແມ່ນເດີນ້ອງລິນໂຕນະ ມັນແມ່ນນະ ຫຼືວ່າແມ່ນ ຫຼືວ່າບໍ່ແມ່ນ ແນມບໍ່ເຫັນເລີຍເນາະ ມືດແຮງເລີຍເນາະ. ໂອ້ ອ້າຍທົງໄປເສຍຮອດພຸ້ນແລ້ວ ມືດແລ້ວກໍຊິບໍ່ແນມເຫັນຕົ້ນໄມ້ຕົ້ນຕອກເນາະ. ໂອ້ ໝາກແຕງທາງນ້ອງສາກໍຂຽວແຮງເນາະ. ໂອ້ ຂຽວອຶນທຶນເລີຍ. ນ້ອງລິນກັບອ້າຍທົງ ຄ່ຳມາກໍເສຍຫຍ້ານີ້ແຫຼະ. ມັນຄ່ຳແລ້ວເດ້ນີ້. ໂດຍ ມັນມືດແຮງແລ້ວເນາະ ກະ ໂດຍ ຊິໄດ້ພໍແລ້ວຈັກໜ້ອຍແຫຼະ. ໂດຍ ດຽວມື້ໜ້າເຮັດຕໍ່ເນາະ. ໂດຍ ຫົດຜັກແລ້ວເລີຍລິນ. ນ້ອງລິນ ລຽບຮ້ອຍ ນ້ອງລິນວ່າ ປ້າເທີ ລຽບຮ້ອຍ ນ້ອງລິນວ່າ ເພິ່ນຄ້າງບໍ່ເຂົ້າແລ້ວ ເພິ່ນກໍຫົດຜັກແລ້ວເດ້ ອ້າຍທົງ. ເນາະ ໂດຍ ດີນະ ນ້ອງລິນ ມື້ເຊົ້ານີ້ກໍລຸກແຕ່ 5 ໂມງເຊົ້າພຸ້ນ ອ້າຍທົງເອີຍ. ຂ້ອຍອັນນ່າຄິດວ່າສຽງອັນນັ້ນຫຍັງຕຶ້ງໆ ຕຶ້ງໆ ພັນເບິ່ງວ່າໄຂຕູ້ໄປເບິ່ງວ່າ ເຫັນເພິ່ນນັ່ງເຝົ້າໝໍ້ເຂົ້າ ມື້ເຊົ້ານີ້ ເພິ່ນລຸກແຕ່ເຊົ້າໆເລີຍເດ້ນະ. ນ້ອງລິນໜຶ້ງເຂົ້າແລ້ວ ແລ້ວກໍທາງນ້ອງສາກໍເຮັດກິນ ຊ່ອຍກັນນີ້ແຫຼະ. ຊ່ວງນີ້ກໍນ້ອງສາເພິ່ນກໍເຮັດວຽກບໍ່ຄ່ອຍໄດ້ປານໃດແລ້ວເນາະ ກໍເອົານ້ອງລິນເພິ່ນມາຊ່ອຍແດ່ຫັ້ນແຫຼະເນາະ. ໂດຍ ເອົາ ວ່າງໆ ຈຶ່ງຊິໄດ້ໄປເຕົາຖ່ານເນາະ ວ່າແມ່ເຖົ້າຄຳເພິ່ນເປັນຈັ່ງໃດ ແລ້ວກະແມ່ເຖົ້າພໍ່ເຖົ້າເນາະ. ໂດຍ ເພາະວ່າທາງນ້ອງທົງກະພັກວຽກຈັ່ງໄດ້ໄປ ຖ້າວ່າບໍ່ພັກກະບໍ່ໄດ້ໄປເນາະ. ກະຄືມີ FC ເພິ່ນເຫັນສູ່ຄູ່ສູ່ຄົນນັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເນາະ ກະຖືວ່າພໍເສຍຫຍ້າກ່ອນເນາະ ມັນຄ່ຳມືດແຮງເນາະ. ໂດຍ ພໍ່ແມ່ພີ່ນ້ອງເອີຍ. ໂດຍ ຄ່ຳແລ້ວ. ເອົາ ກະບາດນີ້ກະ ພໍດີເອົານ້ອງລິນເພິ່ນມາ ກໍບໍ່ແມ່ນວ່າຊິເອົາເພິ່ນມາໃຊ້ງານຢ່າງດຽວເນາະ ພໍ່ແມ່ພີ່ນ້ອງເນາະ ກະຊ່ອຍກັນຫັ້ນແຫຼະເນາະ ບໍ່ແມ່ນວ່າຊິໃຊ້ແຕ່ນ້ອງລິນເພິ່ນເນາະ ພໍ່ແມ່ພີ່ນ້ອງ ກະໃຫ້ນ້ອງລິນກັບນ້ອງສາເພິ່ນຊ່ອຍກັນ ແລ້ວກະທາງນ້ອງທົງມາກະເຮັດນຳນີ້ແຫຼະເນາະ ຖ້າວ່ານ້ອງທົງບໍ່ເມື່ອຍເນາະ ໂດຍ ຖ້າວ່າເຮັດວຽກໜັກໆແຮງກະເມື່ອຍແຮງກະຄືຊິບໍ່ໄດ້ອັນຊ່ອຍແດ່ຈັກອັນນັ້ນເນາະ ພໍ່ແມ່ພີ່ນ້ອງເນາະ ກໍຄືຊິບໍ່ໄດ້ຊ່ອຍ ບາງມື້ທີ່ນ້ອງທົງບໍ່ເມື່ອຍ ຫຼືວ່າມາໄວແດ່ກໍຊ່ອຍເນາະ ພໍ່ແມ່ພີ່ນ້ອງ. ຖ້າອ້າຍທົງມາຄ່ຳມາມືດ ກໍບໍ່ໄດ້ຊ່ອຍ ເພາະວ່າມັນເດິກເດ້. ແມ່ນ ກໍຊ່ວງນີ້ກໍເຮັດວຽກກໍພໍໄດ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ. ກໍພໍໄດ້ຊື້ຢູ່ຊື້ກິນ ຫຼືວ່າຊື້ນ້ຳມັນແດ່ເນາະ ເຮັດຄູ່ມື້ເນາະ ພໍ່ແມ່ພີ່ນ້ອງເນາະ. ກໍສົມມຸດວ່າເຮົາເບິດ ແບບເບິດໃຊ້ແລ້ວ ຈຶ່ງໄດ້ເບີກເອົານຳເຈ້ເພິ່ນເນາະ ເພາະວ່າເອົາຄູ່ມື້ຫຼາຍກໍຢ້ານມັນ ໂດຍ ບໍ່ເປັນກ້ອນເນາະ. ດົນໆເອົາເທື່ອໜຶ່ງເນາະ. ແມ່ນ ກໍເອົາ ທາງນ້ອງທົງກໍຊິໄດ້ຈົບຄລິບເນາະ ດຽວມື້ໃດທາງນ້ອງທົງຊິໄປເຕົາຖ່ານ ດຽວຊິຖ່າຍໃຫ້ແມ່ FC ເພິ່ນໄດ້ຮັບຊົມເນາະ ພໍ່ແມ່ພີ່ນ້ອງ. ຊ່ວງນີ້ກໍຄືຊິບໍ່ໄດ້ໄປເນາະ ຖ້າວ່າມື້ໃດທາງນ້ອງທົງໄດ້ໄປກໍພໍ້ກັນຢູ່ເຕົາຖ່ານ ພໍ່ແມ່ພີ່ນ້ອງເອີຍ. ໂດຍ. ໂດຍ ທາງນ້ອງທົງກໍຕ້ອງຂອບບຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງ ແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກໍວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກໍຊິຂໍລາໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງ. ໂດຍ.